ມື້ນີ້ມີເອື້ອຍຮັກຊິມາຢາມເນາະ ຢູ່ອຸດົມໄຊນີ້ແຫຼະ ເພິ່ນຊື້ຜັກແກບໃຫ້ ແລ້ວກໍເພິ່ນຊິມາເຮັດພັນປາກິນຕອນສວຍເນາະ ກິນເຂົ້າສາມັກຄີປີໃໝ່. ນີ້ ຜັກແກບງາມໆແບບນີ້ FC ເຄີຍກິນບໍ່? ຢູ່ອຸດົມໄຊເຮົາມີຫຼາຍ ກໍອັນນີ້ຢູ່ກາງນາ ມັນອອກກາງນາເນາະ. ດຽວໄປເບິ່ງຕອນສຸກເລີຍ ໄປ. ມື້ນີ້ກໍມີເອື້ອຍຮັກເພິ່ນຊິມາສະຫຼອງຍ້ອນຫຼັງປີໃໝ່ເນາະ ເພາະວ່າປີໃໝ່ບໍ່ໄດ້ກິນນຳກັນເນາະ ຕ່າງຄົນຕ່າງໄປສະຫຼອງນຳຄອບຄົວ. ເພິ່ນກໍເລີຍຊື້ຜັກແກບ ແລ້ວກໍມີກຽມພັນປາເນາະ ຊື້ປູຊື້ປາເຂົ້າປຸ້ນມາໃຫ້ແຕ່ງກິນ ກິນສາມັກຄີກັນຕອນສວຍ. ທຳອິດເລີຍ ເຮົາກໍຊິມາໄຈ້ຜັກແກບ ແລ້ວກໍຊິມາລ້າງທຳຄວາມສະອາດ ແລ້ວກໍຊິມາໜຶ້ງເອົາແບບນີ້ເນາະ ຕ້ອງໜຶ້ງເອົາເທົ່ານັ້ນເນາະ ຄັນວ່າຕົ້ມນີ້ມັນຈະບໍ່ແຊບ. ແລ້ວກໍກະກຽມຊອຍຂ່າໄວ້ເນາະ ຕ້ອງເປັນຂ່າອ່ອນ. ຕັດພາບມາທີ່ຜັກແກບເຮົາ ຕອນນີ້ກໍສຸກເປັນທີ່ຮຽບຮ້ອຍ ຖືວ່າເປື່ອຍເປັນທີ່ຮຽບຮ້ອຍເນາະ ກໍຊິໄດ້ປະມານນີ້. ເມື່ອກີ້ເຕັມຫວດເລີຍເນາະ ຫຼັງຈາກສຸກແລ້ວມັນກໍຊິຫຍອບລົງ. ອັນນີ້ກໍຈະເປັນໝາກກອກເຜົາ ໝາກກອກຈີ່ເນາະ. ອັນນີ້ກໍແມ່ນເຄື່ອງຫອມທີ່ເຮົາຊອຍຫວ່າງກີ້ ມີຂ່າອ່ອນ ແລ້ວກໍຫອມປ້ອມ ຫອມບົ່ວ ຫອມປົກກະຕິແຫຼະ ມັນຈະຫອມທຽມເນາະ. ຫຼັງຈາກນັ້ນກໍຊິມາບີບໝາກກອກໃສ່ ແລ້ວກໍໂຮຍໝາກເຜັດປົ່ນ ຕ້ອງແມ່ນໝາກເຜັດແຫ້ງເທົ່ານັ້ນເນາະ ຈີ່ໝາກເຜັດຫອມໆຕຳໃສ່ ແລ້ວກໍມີຜົງຫອມຄົນໃສ່ເລີຍເນາະ ເກືອເປັນນົວໃສ່ ຂົ້ວງາຂາວໃສ່. ເຮົາຈະສຸບທາງກາງແບບນີ້ເນາະ ເວລາກິນເຮົາກໍຈະຮູດກິນໃບມັນ ສ່ວນກາງກໍຊິເອົາຖິ້ມເນາະ. ຕໍ່ມາກໍຊິມາທຳການໄຈ້ປາ ລ້າງປາ. ອັນນີ້ກໍເປັນປາເອື້ອຍເພິ່ນຊື້ມາໃຫ້ເນາະ ເພິ່ນຊື້ມາໃຫ້ ແລ້ວກໍເພິ່ນອອກໄປເບິ່ງພີ່ນ້ອງເພິ່ນຢູ່ບ້ານບໍ່ພຸ້ນເນາະ. ກໍຊິມາທຳການລ້າງປາ ແລ້ວກໍລ້າງຜັກ ຜັກສະຫຼັດນີ້ກໍຊິເອົາໄວ້ພັນເນາະ. ສ່ວນເມຍກໍເປັນຄົນດັງມື້ນີ້ ດັງຖ່ານໄວ້ປີ້ງປາເນາະ ເອືອບເກືອແປ້ງນົວ ເຄື່ອງເທດເຄື່ອງຫຍັງຮຽບຮ້ອຍ ແລ້ວກໍມາທຳການປີ້ງເລີຍເນາະ. ປາສາມໂຕມື້ນີ້ຕໍ່ແຮງເນາະ ມີແຕ່ໂຕໃຫຍ່ໆເລີຍ ສາມໂຕເຕັມແຕະປີ້ງເລີຍເນາະ. ຄິດອອກຢາກ ບໍ່ໄດ້ກິນດົນລະພັນປານີ້ ກໍເລີຍຊວນເອື້ອຍເພິ່ນເຮັດກິນເນາະ. ອັນນີ້ກໍຈະເປັນເຄື່ອງຄຽງມັນເບາະເນາະ ມີຜັກຫອມ ແລ້ວກໍມີເຂົ້າປຸ້ນ ມີແຈ່ວພັນແຈ່ວຫຍັງເນາະ ເອື້ອຍເພິ່ນເອົາມາ. ຕອນນີ້ປາເຮົາກໍເລີ່ມສຸກເປັນທີ່ຮຽບຮ້ອຍເນາະ ກໍຊິໄດ້ປະມານນີ້ເນາະ. ຫ້າງຫາກະກຽມ ພໍດີເອື້ອຍເພິ່ນມາ ເອື້ອຍກັບອ້າຍມາເນາະ ກໍຈະມີພັນປາ ກໍມີຊຸບຜັກແກບຕົວເດັ່ນເຮົາເນາະ ແລ້ວກໍມີທອດໄຂ່ແຜ່ນເນາະ ອຸດົມໄຊເຮົາຊ່ວງນີ້ໄຂ່ແຜ່ນຫຼາຍແຊບເນາະ. ແລ້ວກໍມີເອື້ອຍເພິ່ນເອົາຂອງກິນມາແຕ່ຕ່າງປະເທດແດ່ເນາະ ເຮົາກໍບໍ່ເຄີຍກິນຈັກເທື່ອຫັ້ນນະ. ມີສາມສີ່ຄົນ ພາເຂົ້ານ້ອຍໆ ສາມັກຄີເນາະ. ເອື້ອຍເພິ່ນກໍໂທນຳໝູ່ເພິ່ນມາເນາະ ເຊື່ອວ່າທຸກຄົນໜ້າຈະຮູ້ວ່າໝູ່ເພິ່ນຜູ້ນີ້ແມ່ນໃຜເນາະ ເບິ່ງນຳກັນເນາະ. ອ້າຍດອນ ຂໍປັບໝາກສິບບາດໜຶ່ງ ຂໍປັບໝາກສິບບາດໜຶ່ງ. ເອົາ ຂອບໃຈ ຂອບໃຈອ້າຍ. ແມ່ນແລ້ວເນາະທຸກຄົນ ບ່າວດອນປັບໝາກສິບນັ້ນເອງເນາະ ກໍຂໍໃຫ້ເພິ່ນຈັດໃຫ້ຈັກບາດໜຶ່ງເນາະ ເພິ່ນກໍປັບໝາກສິບໃຫ້ບາດໜຶ່ງເມື່ອກີ້ ແຕ່ເພິ່ນບໍ່ໄດ້ຢູ່ເນາະ ເພິ່ນຢູ່ວຽງຈັນພຸ້ນ ເພິ່ນໄປຂາຍເຄື່ອງຢູ່ພຸ້ນເນາະ. ມາ ກໍຊິມາລອງຄຳທຳອິດ ຄຳແລກແຫ່ງໝານເພິ່ນວ່າເນາະ ກໍຄ່ອນຂ້າງວ່າໃຊ້ເວລາຢູ່ ກ່ອນຊິໄດ້ຄຳໜຶ່ງເນາະ ເກັບນັ້ນເກັບນີ້ໃສ່ ຮອດບໍ່ຄົບຊ້ຳ. ແຊບຫຼາຍທຸກຄົນ ເບິ່ງແຕ່ສີໜ້າກໍຮູ້ເນາະ ຍົກໂປ້ໃຫ້ເລີຍ ປັບໝາກສິບເລີຍ ບໍ່ໄດ້ກິນດົນເນາະ. ອັນນີ້ກໍລູກຊາຍມາຊີມ ເພິ່ນກໍວ່າ ໂອ້ ແຊບຫຼາຍ ແຂ້ວບັກໃຫຍ່. ຖ້າເພິ່ນກິນສອງສາມຄຳແລ້ວກໍແລ່ນໄປຫຼິ້ນເນາະ. ກິນພັນປານີ້ເປັນອີ່ຫຍັງທີ່ວ່າໃຊ້ເວລາດົນເນາະ ເກັບນັ້ນເກັບນີ້ໃສ່ ບໍ່ຄົບຈັກເທື່ອເຄື່ອງນີ້ ບາງເທື່ອລືມເຂົ້າປຸ້ນ ບາງເທື່ອລືມຊີ້ນປາກໍມີ. ສະຫຼຸບແລ້ວກິນແຕ່ຜັກສະຫຼັດກັບແຈ່ວເນາະ. ຊຸບຜັກແກບເຮົາກໍແຊບຫຼາຍມື້ນີ້ນະເນາະ ລອກກິນແຕ່ໃບມັນ ຄຳສວດຄຳແມ່ນເລີຍ. ກໍເປັນອີກໜຶ່ງພາເຂົ້າທີ່ມີຄວາມອົບອຸ່ນເນາະ. ເອື້ອຍເພິ່ນກະເຖິງເວລາສົມຄວນເນາະ ເອື້ອຍກັບອ້າຍເພິ່ນກະໄດ້ຄອບກັບເມືອເຮືອນເນາະ. ແຕ່ກ່ອນໄປກໍຍັງແຈກຂອງຂວັນປີໃໝ່ໃຫ້ເປັດກັບເອຈິເນາະ ຜູ້ລະໃບເນາະ. ຂອບອົກຂອບໃຈຫຼາຍເດີເອື້ອຍເດີ ອ້າຍເດີ ມື້ນີ້ເນາະ ທີ່ເສຍເວລາ ຍາດເວລາມາຮ່ວມພາເຂົ້າສາມັກຄີສະຫຼອງປີໃໝ່ຍ້ອນຫຼັງນຳກັນເນາະ. ຂອບໃຈຫຼາຍເດີ ຂໍໃຫ້ໂຊກໝານປີໃໝ່ລ່ຳລວຍ ໄວ້ໂອກາດໜ້າຈຶ່ງຮ່ວມພາເຂົ້າສາມັກຄີກັນໃໝ່ເນາະ. ຂອບໃຈຫຼາຍທີ່ຕິດຕາມຮັບຊົມເດີທຸກໆຄົນ. ຂໍໃຫ້ມີສຸຂະພາບແຂງແຮງ ໂຊກດີປີໃໝ່ ລ່ຳລວຍ ລ່ຳລວຍ.